ສຳເລັດການຝຶກອົບຮົມສີມືການຕ່ຳຫູກລາຍນາກໃຫ້ແກ່ຊ່າງຫັດຖະກຳສີ່ເມືອງຂອງແຂວງວຽງຈັນ. ຫຼັງຈາກທີ່ໄດ້ມີການຝຶກອົບຮົມສີມືການຕ່ຳຫູກລາຍນາກໃຫ້ແກ່ຊ່າງຫັດຖະກຳຕ່ຳຫູກຈາກສີ່ເມືອງ ມາແຕ່ວັນທີ 9 ພຶດສະພາ ແລະ ໄດ້ສຳເລັດລົງໃນວັນທີ 3 ມິຖຸນາ 2025 ນີ້. ດັ່ງນັ້ນ, ມາໃນວັນທີ 6 ມິຖຸນາ 2025 ຢູ່ທີ່ສູນຫັດຖະກຳຕ່ຳແຜ່ນບ້ານໂພນໝີ ໄດ້ມີພິທີປິດຊຸດຝຶກອົບຮົມຍົກລະດັບສີມືການຕ່ຳຫູກລາຍນາກ ແລະ ມອບໃບຢັ້ງຢືນໃຫ້ແກ່ນັກຝຶກອົບຮົມທີ່ສຳເລັດການຮຽນຮູ້ໃນຄັ້ງນີ້ ໂດຍການເປັນປະທານຂອງທ່ານ ສະເຫຼີມໄຊ ຫຼຽມຜີ ຮອງຜູ້ອຳນວຍການກອງທຶນສົ່ງເສີມຈຸນວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ, ທ່ານນາງ ສົມເພັດ ໂຄດສີເມືອງ ຜູ້ອຳນວຍການສູນຫັດຖະກຳຕ່ຳແຜ່ນບ້ານໂພນໝີ, ມີພາກສ່ວນທີ່ກ່ຽວຂ້ອງ ແລະ ນັກຝຶກອົບຮົມເຂົ້າຮ່ວມ. ທ່ານນາງ ສົມເພັດ ໂຄດສີເມືອງ ຜູ້ອຳນວຍການສູນຫັດຖະກຳຕ່ຳແຜ່ນບ້ານໂພນໝີ ກ່າວວ່າ ນັກຝຶກອົບຮົມທີ່ເຂົ້າມາຮ່ວມໃນການຍົກລະດັບສີມືໃນຄັ້ງນີ້ມີ 19 ທ່ານ, ເຊິ່ງມາຈາກສີ່ເມືອງ ຄືເມືອງວຽງຄຳເຈັດທ່ານ, ເມືອງວັງວຽງຫົກທ່ານ, ເມືອງໂພນໂຮງຫ້າທ່ານ ແລະ ເມືອງແກ້ວອຸດົມໜຶ່ງທ່ານ. ການຝຶກອົບຮົມຄັ້ງນີ້ປະກອບມີ ການຮຽນເຮັດໄມ້ຂວາຍ, ການຝັ້ນແກ່ນຫູກ, ຕໍ່ເຄືອຫູກ, ກາງເຄືອຫູກ, ຖັກເຂົາຢ່ອງ, ເກັບສິ້ນຕາມຸກ, ຄົນມຸກ, ຕໍ່ລາຍມຸກ, ຕ່ຳສິ້ນມຸກ, ເກັບຂີດສີເຂົາ ແລະ ອື່ນໆ ເພື່ອຝຶກການຕ່ຳຫູກລາຍນາກໃຫ້ແມ່ຍິງທີ່ເປັນຊ່າງຕ່ຳຫູກຈຳນວນ 19 ທ່ານ ມາຈາກສີ່ເມືອງ ໃຫ້ຮູ້ຈັກການອອກແບບລາຍ, ແຕ້ມລາຍ, ເກັບຂີດລາຍນາກ, ຜະລິດສິນຄ້າໃໝ່ທີ່ຕະຫຼາດຕ້ອງການ ເພື່ອໃຫ້ມີຜະລິດຕະພັນໃໝ່ໄວ້ຈຳໜ່າຍພາຍໃນແຂວງວຽງຈັນ ກໍຄືພາຍໃນສູນຂອງພວກເຮົາ. ທັງເປັນການຍົກລະດັບສີໄມ້ລາຍມືໃນການຕ່ຳຫູກລາຍນາກຂອງເອື້ອຍນ້ອງແມ່ຍິງ ແລະ ສ້າງແຮງງານທີ່ມີສີມືໃນການຕ່ຳຫູກທໍໄໝລາຍນາກ, ແນໃສ່ອະນຸລັກສີໄມ້ລາຍມືໃນການຕ່ຳຫູກທີ່ເປັນເອກະລັກຂອງເອື້ອຍນ້ອງແມ່ຍິງລາວ, ຜະລິດຕະພັນໃໝ່ສຳລັບໃຫ້ແຂກໄດ້ຊື້ພາຍໃນແຂວງວຽງຈັນ. ເພື່ອຕ້ອນຮັບງານມະຫະກຳສີມືຫັດຖະກຳລາວ ຄັ້ງທີ 24 ປີ 2025 ທີ່ເປັນການສະເຫຼີມສະຫຼອງຫັດຖະກຳພູມປັນຍາການຕ່ຳລາຍນາກຂອງຊຸມຊົນເຊື້ອຊາດລາວ, ໄດ້ຮັບເປັນມໍລະດົກໂລກຈາກອົງການຢູເນສໂກ. ດ້ານທ່ານ ສະເຫຼີມໄຊ ຫຼຽມຜີ ຮອງອຳນວຍການກອງທຶນສົ່ງເສີມຈຸນວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ ຍັງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດໃນຊຸດຝຶກອົບຮົມຄັ້ງນີ້ອີກດ້ວຍ, ພ້ອມທັງຫວັງວ່າບັນດາທ່ານທີ່ໄດ້ຜ່ານການຝຶກອົບຮົມໃນຄັ້ງນີ້ ຈະນຳເອົາຄວາມຮູ້ທັງໝົດໄປຈັດຕັ້ງປະຕິບັດ ແລະ ເຜີຍແຜ່ຄວາມຮູ້ຢູ່ໃນເມືອງຂອງຕົນ ເພື່ອເປັນການສົ່ງເສີມການຕ່ຳຫູກລາຍນາກໃຫ້ນັບມື້ກວ້າງຂວາງຍິ່ງຂຶ້ນ. ຊຸດຝຶກອົບຮົມຄັ້ງນີ້ໄດ້ຮັບການສະໜັບສະໜູນຈາກໂຄງການສົ່ງເສີມຈຸນວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ.